ສະບາຍດີ, ວິດີໂອນີ້ເຮົາຈະມາຣີວິວວິທີການເຕີມເງິນເຂົ້າແພລດຟອມ LAFB ນີ້ເນາະ, ກໍຄືແພລດຟອມການແຂ່ງຂັນບານເຕະ. ກ່ອນອື່ນເຮົາກໍຕ້ອງເຂົ້າໄປບ່ອນເຕີມເງິນນີ້ເນາະ. ການເຕີມຂັ້ນຕ່ຳແມ່ນ 50,000 ກີບເນາະ, ເຕີມຂັ້ນຕ່ຳ 50,000 ກີບ ແລ້ວເຮົາຈະໄດ້ໂບນັດເພີ່ມ 3,000 ກີບ. ແຕ່ວ່າຖ້າເຮົາເຕີມ 200,000 ເຮົາຈະເປັນ VIP 1 ເນາະ, ຄືຕອນນີ້ເຮົາເປັນ VIP 0 ເນາະ. ເຮົາເຂົ້າໄປບ່ອນເຕີມເງິນນີ້. ຫຼັງຈາກນັ້ນເຮົາເລືອກຈຳນວນເງິນທີ່ເຮົາຕ້ອງການເຕີມເນາະ, ເຮົາເລືອກ 200,000 ນີ້ເນາະ. ຈາກນັ້ນໃຫ້ເຮົາຄັດລອກເອົາເລກບັນຊີນີ້ເນາະ, ແລ້ວໃຫ້ເຮົາເຂົ້າໄປ BCL One ຂອງເຮົາ, ເຂົ້າໄປບ່ອນໂອນເງິນ. ເລກບັນຊີວາງໃສ່ແລ້ວກະໂອນໄປເລີຍເນາະ. ຄຳອະທິບາຍ ໃຫ້ເຮົາໃສ່ແນວໃດກໍໄດ້ເນາະ ຫຼືວ່າເຮົາຈະໃສ່ເປັນ LAFB ນີ້ເນາະ, 20 ລອງເບິ່ງ. ເມື່ອເຮົາໂອນແລ້ວໃຫ້ເຮົາແຄປຈໍເນາະ, ແຄປໜ້າຈໍແລ້ວ ເຮົາເລື່ອນຂຶ້ນມາ ໃຫ້ເຮົາກົດບ່ອນເລກບວກນີ້ເນາະ, ເພີ່ມຫຼັກຖານທີ່ເຮົາເຕີມໄປ. ອັບໂຫຼດແລ້ວໃຫ້ເຮົາກົດບ່ອນເຕີມດຽວນີ້ນີ້ເນາະ. ຫຼັງຈາກທີ່ເຮົາກົດເຕີມເຂົ້າໄປແລ້ວ ເຮົາກະຍ້ອນກັບເນາະ, ເຮົາກະມາລໍຖ້າເບິ່ງວ່າເງິນ, ລໍຖ້າເງິນເຂົ້າເນາະ. ເຮົາເຂົ້າມາເບິ່ງບ່ອນບັນທຶກການເຕີມເງິນ, ມັນຂຶ້ນເປັນປະຕິເສດແນວນີ້ ບໍ່ຕ້ອງຕົກໃຈເນາະ, ກໍຄືໃຫ້ເຮົາລໍຖ້າຈົນກວ່າມັນຈະຂຶ້ນເປັນສຳເລັດເນາະ. ໂອເຄ, ຫຼັງຈາກທີ່ວ່າເຮົາລໍຖ້າໄປໄລຍະໜຶ່ງແລ້ວເນາະ, ເຮົາເຂົ້າມາເບິ່ງບ່ອນບັນທຶກການເຕີມເງິນເຮົານີ້ກໍໄດ້ເນາະ, ມັນຂຶ້ນເປັນສຳເລັດແລ້ວເນາະ, 200,000 ແລ້ວເງິນເຮົາກໍຈະຂຶ້ນມານີ້ເນາະ. ຖ້າມັນຍັງບໍ່ທັນຂຶ້ນ ໃຫ້ເຮົາກົດຣີເຟຣຊນີ້ເນາະ. ຫຼັງຈາກເງິນເຂົ້າມາແລ້ວ ໃຫ້ເຮົາເຂົ້າໄປເດີມພັນເກມຕາມສັນຍານຂອງກຸ່ມເນາະ. ຄືກຸ່ມນີ້ນີ້ເນາະ, ເຮົາກົດເຂົ້າໄປ ແລ້ວມັນຈະມີສັນຍານຢູ່ນີ້ເນາະ, ແຕ່ລະມື້ມັນຈະສົ່ງສັນຍານ, ມື້ໜຶ່ງມີສອງສັນຍານເນາະ, ມັນສົ່ງມາໃຫ້. ເຮົາເຂົ້າມາເບິ່ງແມ່ນ ເຮົາສັງເກດຕົວນີ້ເນາະ, 3/4 ນີ້ເນາະ, 4/3 ເນາະ. ເຮົາກໍເຂົ້າໄປ ເຮົາກົດເຂົ້ານີ້ເລີຍເນາະ. ຫຼັງຈາກນັ້ນເລື່ອນຂຶ້ນ 4/3 ແມ່ນຕົວນີ້ນີ້ເນາະ. ກໍລະນີເຮົາເລືອກ 4/3 ແລ້ວ ຜົນບານເຕະມັນອອກ 4/2 ຫຼືວ່າ 4/4 ແປວ່າເຮົາຈະຊະນະເນາະ. ຖ້າມັນອອກ 4/3 ແປວ່າເຮົາຈະຜິດ, ເຮົາຈະເສຍເງິນເນາະ. ເຮົາກໍກົດໃຫຍ່ສຸດ, ໃຫຍ່ສຸດນີ້ ແລ້ວກໍຢືນຢັນເລີຍເນາະ. ກົດຢືນຢັນແລ້ວມັນຈະຂຶ້ນມານີ້ເນາະ, ມັນຈະຢູ່ລະຫວ່າງການລໍຖ້າເນາະ. ຖ້າເຮົາຢາກຍົກເລີກ ເຮົາກໍຍົກເລີກໄດ້ເນາະ. ຫຼັງຈາກນັ້ນເຮົາກໍລໍຖ້າແຕ່ຜົນຂອງບານເຕະມັນຈະອອກເນາະ. ຄືເວລາມັນຍັງມີເວລາຢູ່ 3 ຊົ່ວໂມງເນາະ. ຫຼັງຈາກ 3 ຊົ່ວໂມງແລ້ວ ມັນຈະເລີ່ມການແຂ່ງຂັນໄປປະມານ 1 ຊົ່ວໂມງ ຫຼື 2 ຊົ່ວໂມງແລ້ວ ຜົນຂອງມັນຈຶ່ງຈະອອກມາເນາະ. ສຳລັບວິທີການເຕີມກໍຖືວ່າມີແຕ່ສ່ຳນີ້ເນາະ. ສ່ວນວິດີໂອນີ້ ຂ້າພະເຈົ້າກໍບໍ່ໄດ້ມີເຈດຕະນາທີ່ຈະຊັກຊວນໃຫ້ລົງທຶນແຕ່ຢ່າງໃດເນາະ. ເປັນພຽງການນຳສະເໜີແພລດຟອມທີ່ວ່າ ສາມາດສ້າງລາຍໄດ້ໃຫ້ເຮົາໄດ້ເນາະ.